ສະບາຍດີ ສະບາຍດີ. ມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ກັບລາຍການ ທີເຄ ຊາວລາວຊອບອອນລາຍ ປົກກະຕິທຸກວັນຈັນກັບວັນພະຫັດເນາະ, ແຕ່ວ່າເນື່ອງຈາກວ່າພວກເຮົາໄດ້ເລື່ອນນັ້ນເອງເນາະ, ກໍເລີຍມື້ນີ້ມາເປັນວັນອັງຄານແທນກໍແລ້ວກັນເນາະ. ສຳລັບອາທິດນີ້ຈະມີພຽງມື້ດຽວເທົ່ານັ້ນເດີ ກໍຄືວັນອັງຄານມື້ນີ້ເທົ່ານັ້ນເນາະ, ແລະ ຫຼັງຈາກນັ້ນພວກເຮົາກໍຈະພັກບຸນປີໃໝ່ລາວລະ, ແລ້ວບຸນປີໃໝ່ລາວເຮົາຈະມາພົບກັນອີກ. ແຕ່ກ່ອນທີ່ຈະພັກຍາວກັນນີ້ ພວກເຮົາກໍມີຫຼາຍສິ່ງຫຼາຍຢ່າງມາມອບໃຫ້ມື້ນີ້ເຕັມອີ່ມກັນເລີຍເນາະ. ເຂົ້າໄວມື້ນີ້ເນາະ, ເຂົ້າໄວມາປະມານ 5 ນາທີ. ຢາກຢູ່ກັບຜູ້ຊົມດົນໆນັ້ນເອງ, ເພາະວ່າພວກເຮົາຈະມາໄລຟ໌ຕອນ 7 ໂມງຫາ 8 ໂມງເຄິ່ງ, ແຕ່ວ່າມື້ນີ້ເອົາໄວກັນໜ້ອຍໜຶ່ງເນາະ, ເພາະວ່າສິນລະປິນເຮົາ ຫຼືວ່າຜູ້ເຂົ້າຮ່ວມຮ້ອງເພງຂອງພວກເຮົາຫຼາຍເຫຼືອເກີນເນາະ, ເຂົາເຈົ້າວ່າຫຼາຍກວ່າຊຸດກ່ອນວ່າຊັ້ນເດີ, ເພາະວ່າເຮົານັດມາປະມານແປດໝາຍເລກດ້ວຍກັນ, ແຕ່ວ່າມື້ນີ້ບໍ່ຮູ້ວ່າຈະມາຈັກໝາຍເລກເນາະ, ອາດຈະຄາບຸນປີໃໝ່ບໍ ຫຼືວ່າຈະຄາເລື່ອງລົດຕິດບໍ. ແຕ່ວ່າຕອນນີ້ມີສະແຕນບາຍກັນໄວ້ແລ້ວເນາະ ເຖິງສາມໝາຍເລກດ້ວຍກັນເລີຍ. ແຕ່ວ່າມື້ນີ້ພິເສດເນາະ, ເບິ່ງຫຼຽວຂວາຫຼຽວຊ້າຍກໍຍັງ ອິນຟູເຮົານີ້ຫາຍໄປໃສແລ້ວເນາະ, ນ້ອງຍັນເນາະ, ເພິ່ນໄປປະກວດມິສເຕີຢູນິເວີສລາວເນາະ, ເພິ່ນວ່າ ພັກໄວ້ກ່ອນເດີຊ່ວງນີ້ເນາະ ວ່າຜົນປະກາດຊິເປັນແນວໃດນີ້ ຕິດຕາມເບິ່ງ. ມື້ນີ້ເພິ່ນມີປະກາດຜົນອອກມາວ່ານ້ອງເພິ່ນຊິໄດ້ເຂົ້າຮອບບໍ່. ສຳລັບນ້ອງອັນໜິງກໍບໍ່ສະບາຍເນາະ, ໃຫ້ເພິ່ນຫາຍໄວໆກັນແລ້ວກັນ. ສະນັ້ນຜູ້ໃດທີ່ວ່າຢາກຈະເປັນອິນຟລູເອນເຊີ ຫຼືວ່າຢາກຈະເປັນເນັດໄອດອລ ຫຼືວ່າຢາກຈະເປັນນັກຮ້ອງ ນັກສະແດງ ນາຍແບບ ນາງແບບ ກໍສາມາດທີ່ຈະເຂົ້າມາຮ່ວມກັນໄດ້ເນາະ, ເພາະວ່າອ້າຍຕົ້ນນີ້ປັ້ນເນາະ ຈະສ້າງນັ້ນເອງເນາະ, ສ້າງໄດ້ເທົ່າໃດກະສ່ຳທີ່ສ້າງໄດ້ເທົ່າໃດເນາະ, ກໍສ້າງມາຫຼາຍຄົນແລ້ວເນາະ, ດັງແດ່ບໍ່ດັງແດ່ເນາະ. ຊຸດນີ້ຖືວ່າເປັນຊຸດແບບໃໝ່, ເປັນຊຸດທີ່ແບບວ່າສ່ອງຟ້າຫາດາວເກົ້າ ລອງສ້າງແບບໃໝ່ເບິ່ງເນາະ, ສ້າງໃຫ້ເປັນທັງນັກຮ້ອງ, ສ້າງໃຫ້ເປັນທັງອິນຟູ, ສ້າງໃຫ້ເປັນທັງພໍ່ຄ້າແມ່ຄ້າ, ສ້າງໃຫ້ເປັນນັກຂາຍ, ສ້າງໃຫ້ເປັນຄົນຊ່າງເວົ້າຊ່າງວ່າ, ແຕ່ວ່າຈະໃຊ້ເວລາດົນໜ້ອຍໜຶ່ງເນາະ, ແຕ່ຈະບໍ່ກາຍປີນີ້ເນາະ. ສະນັ້ນຜູ້ໃດທີ່ວ່າເຂົ້າມາໃນໂຄງການນີ້ ຫຼືວ່າລາຍການນີ້ ກໍຈະໄດ້ຫຼາຍຢ່າງເນາະ. ສິ່ງໜຶ່ງທີ່ໄດ້ແນ່ນອນກໍຄືປະສົບການນັ້ນເອງ. ແລະ ມື້ນີ້ກໍຖືວ່າມີຂ່າວດີຫຼາຍໆຢ່າງເນາະ, ໂດຍສະເພາະແມ່ນຜູ້ໃດທີ່ຖາມມາວ່າ ການແຂ່ງຂັນອອນລາຍນີ້ໄດ້ບໍ່? ເພາະວ່າຢູ່ຕ່າງແຂວງຢາກມາປະກວດນຳ, ຕອນນີ້ມີແລ້ວເດີ, ຕອນນີ້ມີແລ້ວເດີເນາະ, ສາມາດສົ່ງຄລິບເຂົ້າມາຮ່ວມມ່ວນຊື່ນທາງອອນລາຍໄດ້ເນາະ, ແຕ່ວ່າກໍມີເງື່ອນໄຂທີ່ແຕກຕ່າງຈາກນະຄອນຫຼວງວຽງຈັນເນາະ, ເພາະວ່າທາງອອນລາຍນີ້ຈະໄດ້ລົງທະບຽນນັ້ນເອງເນາະ, ລົງທະບຽນໃນມູນຄ່າ 100,000 ກີບ, ແຕ່ວ່າ 100,000 ກີບບໍ່ໄດ້ເສຍລ້າໆເດີ, ຈະໄດ້ສິນຄ້າຂອງພວກເຮົາໄປ. 100,000 ກີບໄດ້ຫຍັງແດ່? ຖ້າເອົານ້ຳດື່ມນີ້ກໍໄດ້ສອງແພັກປາຍພຸ້ນນະ, ເພາະວ່າແພັກ 40 ພັນເດ້. ຖ້າວ່າເອົາບັອກເຊີກໍໄດ້ໜຶ່ງໂຕເນາະ, ນີ້ ແລ້ວກໍຍັງໄດ້ອີກຫຼາຍໆຢ່າງ, ເຮົາເຮັດເປັນກ່ອງຂອງຂວັນໄປເລີຍເນາະ. ຕອນນີ້ກໍມີຫຼາຍໆຄົນເອັຟໄປແລ້ວເນາະ, ມື້ວານມື້ກ່ອນອ້າຍຕົ້ນກໍສົ່ງໄປແລ້ວເນາະ, ປະມານແປດກ່ອງເນາະ. ຫຼາຍຄົນກໍວ່າ ໂອ້ຍ ຖືກໃຈຫຼາຍ ເພາະວ່າມັນຄຸ້ມ ມັນກາຍແສນຫັ້ນນະ, ມັນເປັນແສນປາຍໆພຸ້ນນະເນາະ, ເພາະວ່າເຮົາຍັດໆໆສິນຄ້າໃສ່ໃຫ້ໄດ້ໝົດທຸກຄົນເລີຍເນາະ, ໄດ້ທັງມາຮ້ອງເພງເນາະ, ແລ້ວກໍຍັງໄດ້ຂອງຂວັນຈາກເຮົາອີກ ກໍຄືຊື້ສິນຄ້ານັ້ນເອງເນາະ. ແລະ ຖ້າວ່າເຮົາບໍ່ໄດ້ມາແຂ່ງ ແຕ່ວ່າເຮົາຢາກເອົາຄະແນນໃຫ້ກັບນ້ອງໆເນາະ, ຕອນນີ້ມາແລ້ວເນາະ, ບັກຫຼາຍໆໝາຍເລກເລີຍ, ຕັ້ງແຕ່ TK001 ຈົນຮອດ TK43 ພີ້ແຫຼະເນາະ, ມີຄະແນນເກີດຂຶ້ນແລ້ວເນາະ. ດຽວເຮົາຈະມາອັບເດດຄະແນນລ່າສຸດນຳກັນວ່າແຕ່ລະຄົນຈະໄດ້ຄະແນນເທົ່າໃດແດ່. ແຕ່ວ່າມື້ນີ້ມີແຈກຄະແນນລັວໆກັນເລີຍເນາະ, ຖ້າວ່າແຕກປຸ້ມໄດ້ໄປເລີຍເນາະ 10 ຄະແນນຈາກທາງຄ້າຍຂອງພວກເຮົາ, ຈະແມ່ນໝາຍເລກໃດໄດ້. ມື້ນີ້ມີຄົນໄດ້ຈົນຕື່ນເລີຍເນາະ, ເພາະວ່າຄລິບເປັນໄວຣັລນັ້ນເອງເນາະ, ຄົນເຂົ້າມາຊົມຫຼາຍເຫຼືອເກີນເນາະ, ກໍຈະໄດ້ຄະແນນຈາກຕົງນີ້ໄປ. ສະນັ້ນ ການສະສົມຄະແນນ 100 ຄະແນນ ມັນບໍ່ໄດ້ແມ່ນເລື່ອງຍາກ ແລະ ກໍບໍ່ແມ່ນເລື່ອງງ່າຍເນາະ, ມັນຈະເປັນເລື່ອງງ່າຍຖ້າວ່າພວກເຮົາມີຄວາມຕັ້ງໃຈ ແລ້ວກໍມີຄວາມກະຕືລືລົ້ນ ແລ້ວກໍມີຄວາມທີ່ວ່າຢາກເປັນແທ້ໆ ແລ້ວກໍມີຄວາມພະຍາຍາມ ແລ້ວກໍຊອກເຕັກນິກ. ມັນຄືເຮັດທຸລະກິດນີ້ແຫຼະເນາະ, ເຮັດຈັ່ງໃດເຮົາຊິໄປຮອດ 100 ຄະແນນໄວໆຫັ້ນນະ. ມັນມີຫຼາຍໆຢ່າງເລີຍທີ່ຈະເກັບຄະແນນລະຫວ່າງທາງເຮົາສາມາດເກັບໄດ້ເນາະ. ແລະ ຖ້າວ່າຜູ້ໃດວ່າຍາກກໍຍາກ, ຖ້າວ່າ ໂອ້ຍ ຖ້າແຕ່ວາສະໜາວ່າ ມາຮ້ອງແລ້ວກໍບໍ່ເຮັດຫຍັງແຫຼະ, ໃຜມັກກໍມັກ ບໍ່ມັກແລ້ວກໍແລ້ວ, ບໍ່ເວົ້າ ບໍ່ວ່າ ບໍ່ເຊີນຊວນ ບໍ່ແນະນຳສິນຄ້າ ກໍຈະໄດ້ຄະແນນທີ່ໜ້ອຍເນາະ ຫຼືວ່າຈະໄດ້ຄົງເກົ່າເທົ່ານັ້ນແຫຼະ. ແຕ່ວ່າທຸກຄະແນນເນາະ ຂອງແຕ່ລະຄົນແມ່ນຈະບໍ່ມີສູນເນາະ, ເພາະວ່າເຂົ້າມາປຶບເນາະ ຫຼັງຈາກທີ່ວ່າສັ່ງສິນຄ້າ ຫຼືວ່າລົງທະບຽນນຳເຮົາປຶບ ແມ່ນໄຂ່ແຕກເລີຍເນາະ, ໄດ້ໜຶ່ງຄະແນນໄປແລ້ວເນາະ. ສະນັ້ນມື້ນີ້ກໍຖືວ່າເປັນກະຕິກາໃໝ່ເນາະ, ສຳລັບຜູ້ໃດທີ່ວ່າຢາກຈະເຂົ້າຮ່ວມມ່ວນຊື່ນ ກໍສາມາດທີ່ຈະເຂົ້າມາໄດ້ເນາະ. ເຮົາຈະຮັບໄປເລື້ອຍໆເລີຍເນາະ, ຍັງບໍ່ທັນມີມື້ກຳນົດໝົດເທື່ອເນາະ. ແລ້ວກໍມາເບິ່ງວ່າສິນລະປິນຄົນທຳອິດໃນລາຍການສ່ອງຟ້າຫາດາວເກົ້າຂອງເຮົາຈະແມ່ນໃຜເນາະ. ອ້າຍຕົ້ນເຊື່ອວ່າຈະມີຄົນໄດ້ເປັນເນາະ, ເປັນຫຼາຍກວ່າໜຶ່ງອີກເນາະ, ອາດຈະເປັນຫຼາຍ ເປັນ 10 ເປັນ 20 ພຸ້ນແຫຼະເນາະ. ສະນັ້ນວົງການບັນເທີງ ມ່ວນຊື່ນແນ່ນອນ. ສະນັ້ນຂຶ້ນກັບທ່ານຜູ້ຊົມນຳເນາະ ວ່າຈະສ້າງຝັນໃຫ້ເຈົ້າເປັນຈິງຫຼືບໍ່. ເວົ້າຫຼາຍຢາຍຫ່າງ ກໍກິນນ້ຳດື່ມເນາະ. ມື້ນີ້ນ້ອງໆນີ້ ດື່ມນ້ຳກັນແລ້ວບໍ່ເນາະ? ດື່ມໂຊເລີຍ. ນ້ຳດື່ມຂອງພວກເຮົາ ນ້ຳດື່ມທີເຄຊາວລາວ ເຮັດມາແລ້ວ 5 ປີເນາະ. ຂາວໃສສະອາດ ດື່ມແລ້ວມີຄວາມສຸກ. ງານລ້ຽງ ງານດອງ ງານສັງສັນ ງານບາສີ ເຮືອນດີ ເຮືອນກຳ ນຳໃຊ້ໄດ້ເລີຍເນາະ. ພິເສດໂປຣໂມຊັນຊ່ວງນີ້ກໍຄື ຖ້າວ່າຊື້ແລ້ວສາມາດໃຫ້ຄະແນນກັບຄົນທີ່ທ່ານມັກນຳອີກເນາະ. ຄະແນນໜຶ່ງ ເພິ່ນວ່າ ອ້າວ ແລ້ວໜຶ່ງແພັກນີ້ໄດ້ຈັກຄະແນນເນາະ? ໜຶ່ງແພັກແມ່ນ 0.4 ຄະແນນນັ້ນເອງເນາະ. ຖ້າວ່າຊື້ຫ້າແພັກ 200,000 ກີບ ໄດ້ 2 ຄະແນນ ໄລ່ໆໆໄປເລື້ອຍໆນັ້ນເອງເນາະ. ສັກມື້ໜຶ່ງກໍຊິຮອດ 100 ຄະແນນເນາະ. ນີ້ກໍຄືກະຕິກາສ່ອງຟ້າຫາດາວເກົ້າຂອງພວກເຮົາເນາະ, ບໍ່ໄດ້ແຂ່ງກັບໃຜ ແຂ່ງກັບຕົວເອງເທົ່ານັ້ນເນາະ. ຕົວເອງເປັນຄົນກຳນົດເອງເນາະ ວ່າຈະຢູ່ໃນເກມຕໍ່ ຫຼືວ່າຈະທໍ້ ໂດຍທີ່ຈະບໍ່ໄປຕໍ່ກໍແລ້ວແຕ່. ມື້ນີ້ມາເບິ່ງກັບຜູ້ທີ່ຈະມາຮ່ວມປະກວດ ຫຼືວ່າມາໂຊໃຫ້ເຮົາໄດ້ຊົມກັນວ່າ ຈະຢູ່ໃນໃຈ ຈະເປັນນັກຮ້ອງໄດ້ບໍ່ ຂຶ້ນກັບທ່ານຜູ້ຊົມເນາະ ເປັນຄະນະກຳມະການ ແລະກໍຕັດສິນໃຫ້ພວກເຂົາເລີຍເນາະ. ມັກກະໂຫວດ ບໍ່ມັກກະບໍ່ໂຫວດເນາະ ຫຼືວ່າຈະແນະນຳຄອມເມັນ ຕິໄດ້ ແຕ່ວ່າຢ່າດ່າແຮງກໍແລ້ວກັນເນາະ ຢ່າບູລີກໍແລ້ວກັນເນາະ ເພາະວ່າມື້ນີ້ທຸກຄົນມັນມີຄວາມຝັນ ແລະກໍຢາກຮັກ ມັກຮັກໃນການທີ່ຈະເປັນ. ເອົາລະ ຕອນນີ້ເຮົາມາເອົາອິນຟູດີກວ່າ. ມື້ນີ້ອ້າຍຕົ້ນດີໃຈໜ້ອຍໜຶ່ງ ເພາະວ່າມີນ້ອງຄົນໜຶ່ງເພິ່ນວ່າ ອ້າຍຕົ້ນ ນ້ອງຢາກຮ້ອງເພງຢູ່ ແຕ່ວ່ານ້ອງຢາກສະໝັກມາເປັນອິນຟູເອັນເຊີ ຫຼືວ່າມາເປັນຂາຍເຄື່ອງຊ່ອຍນີ້ນາ ມາເຮັດຄອນເທັນນີ້ ພໍຊິໄດ້ບໍ່? ມື້ນີ້ອ້າຍຕົ້ນກໍເລີຍວ່ານັດເພິ່ນມາ ເພິ່ນກໍເລີຍມາແບບຊຸດນັກຮຽນກັນເລີຍເນາະ. ເຮົາມາຮູ້ຈັກກັນນ້ອງເພິ່ນກ່ອນເນາະ. ອັນນີ້ກໍບໍ່ໄດ້ເຫັນກັນມາກ່ອນເນາະ ເພິ່ນແມ່ນໃຜເນາະ? ເອົາ ຂໍເຊີນເລີຍເນາະ ອ້າຍກໍຍັງບໍ່ຮູ້ວ່າຊື່ເນາະ ຂໍເຊີນເລີຍ. ເຊີນມາໜ້າເວທີຂອງພວກເຮົາເລີຍ. ສະບາຍດີ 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 ແນະນຳຕົວເອງໜ້ອຍໜຶ່ງ. ໂດຍ ສະບາຍດີ ເຮົາມີຊື່ວ່າລິຄິດ ອາຍຸ 16 ປີ. ຊື່ລິຄິດ ນ້ອງລິຄິດ ອາຍຸແຕ່ 16 ປີວະນີ້. ຍັງຮຽນຢູ່ ຢູ່ໃສ? ຮຽນຢູ່ໃສຕອນນີ້? ຕອນນີ້ໂຈະ ໂຈະຮຽນ ເຂົ້າມາເຮັດວຽກ. ວ່າເຮັດວຽກ ອໍ ແປວ່າຢຸດຊົ່ວຄາວມາເຮັດວຽກນ້ອງ. ແລ້ວຕອນນີ້ເຮົາໄດ້ວຽກເຮັດແລ້ວບໍ່ ຫຼືວ່າກຳລັງຊອກເຮັດວຽກ? ກຳລັງລົງຝຶກຊ້ອມ. ລົງຝຶກຊ້ອມ ອໍ ແປວ່າມີຄວາມສາມາດ ມີເຮັດຫຍັງໄດ້ແດ່ ຄວາມສາມາດພິເສດ? ຮ້ອງເພງ ດີດກີຕາ. ຮ້ອງເພງ ດີດກີຕາ. ແມ່ນ. ເດ້ ອ້າວ ແລ້ວຄືບໍ່ມາປະກວດຊັ້ນ? ຍັງ ຄືບໍ່ມາປະກວດກັບອ້າຍຊັ້ນ? ກຳລັງ ເຫັນແລ້ວຫາກະມານີ້ ເອີ ມາເນາະ. ສະນັ້ນນ້ອງສາມາດເປັນໄດ້ຫຼາຍຢ່າງເນາະ ຊິມາປະກວດກໍໄດ້ ເພາະວ່າເປັນນັກຮ້ອງໄດ້ ດີດກີຕາໄດ້ ໄດ້ຂ່າວວ່າຢາກແຕ່ງເພງໄດ້ອີກ ແມ່ນບໍ່? 16 ປີ ອະນາຄົດໄກເນາະ. ລອງຖາມກັນກ່ອນວ່າ ເຮົາສູງເທົ່າໃດນີ້? 178. 178 ເດ້. ເອີ ອີກ 2 ປີອ້າຍສົ່ງປະກວດ. ມາຢູ່ນຳກັນເນາະ. ເຄີຍຄ້າຂາຍບໍ່? ເຄີຍຂາຍເຄື່ອງບໍ່? ຍັງບໍ່ເຄີຍ. ແຕ່ວ່າບໍ່ອາຍຕິ? ບໍ່ອາຍ. ບໍ່ອາຍ. ລອງກິນນ້ຳລະ ລອງເບິ່ງລະວ່ານ້ຳດື່ມນີ້ ລອງຊີມເບິ່ງດູ. ບໍ່ເສຍເງິນຕິ? ບໍ່ ມີແຕ່ຊິໄດ້ເງິນນີ້ນະ ຂາຍເຄື່ອງນຳກັນນີ້ນະ. ນ້ອງລິຄິດເນາະ ອາຍຸແຕ່ 16 ປີ. ຜ່ານບໍ່ທ່ານຜູ້ຊົມ? ຖ້າວ່າຜ່ານແລ້ວກະຄອມເມັນມາເດີວ່າສ້າງຕໍ່ບໍ່ນີ້ເນາະ. ແຕ່ວ່າມື້ນີ້ເພິ່ນບໍ່ໄດ້ມາປະກວດເທື່ອເດີ ເພິ່ນມາສະໝັກ ມາເບິ່ງວ່າ ເອີ ແບບນີ້ເນາະ ຮູບຮ່າງໜ້າຕາແບບນີ້ ຄວາມສາມາດແບບນີ້ນີ້ ຈະເປັນອິນຟູເອັນເຊີໄດ້ບໍ່ເນາະ. ຕອນນີ້ຢາກມີເຟສບຸກ ຫຼືວ່າຕິກຕັອກບໍ່? ຢາກໃຫ້ເວົ້າໃຫ້ຟັງໄດ້ບໍ່? ເທື່ອເຂົາເຈົ້າຢາກກົດຕິດຕາມ. ໂດຍ ມີເຟສບຸກກະຊື່ລິຄິດເລີຍ. ເຈົ້າ ລິຄິດ ລິຄິດ ໄຊຍະຊາ ເປັນພາສາອັງກິດ. ຕິກຕັອກກະຄືກັນ. ລິຄິດ ໄຊຍະຊາ ເປັນພາສາອັງກິດເນາະ. ດຽວເຂົ້າຢູ່ເພຈຂອງພວກເຮົາເນາະ ເຮົາຊິມີປິ້ງໆໄວ້ໃຫ້ກໍແລ້ວກັນເນາະ ໃນມື້ຕໍ່ໄປເນາະ. ແລ້ວກໍໄປກົດໄລ້ກົດແຊ ແລ້ວກໍຕິດຕາມນ້ອງໄດ້. ສະນັ້ນອ້າຍຂໍທົດສອບເລື່ອງເວົ້ານີ້ ອ້າຍກໍຄິດວ່າ ເອີ ມື້ກີ້ກິນແລ້ວເປັນແນວໃດນ້ຳດື່ມເຮົາ? ຮູ້ສຶກວ່າແບບມັນເປັນລົດຊາດແບບຈັ່ງໃດວະ ບໍລິສຸດ ແບບກິນແລ້ວຮູ້ສຶກວ່າອອກຫວານໆນິດໜຶ່ງ. ກິນແລ້ວຊຸ່ມຄໍເນາະ. ແມ່ນ ຊຸ່ມຄໍ. ຮ້ອງເພງຊິມ່ວນຂຶ້ນບໍ່ນີ້? ລອງເບິ່ງ ຕ້ອງລອງ. ສະນັ້ນມື້ນີ້ເຮົາຊິໃຫ້ ອ້າຍໃຫ້ນ້ອງລິຄິດເປີດງານໄດ້ບໍ່? ເປີດຮ້ອງເພງໂຊໜຶ່ງເພງກ່ອນທີ່ຈະໄປພົບກັບຜູ້ປະກວດໄດ້ບໍ່? ຈັກເພງໜຶ່ງ ໄດ້ເລີຍແມ່ນບໍ່? ໄດ້ເລີຍ. ນີ້ແນວນີ້ແຫຼະເນາະ ຊິເປັນອິນຟູທັນທີເນາະ. ສະນັ້ນຊິໃຫ້ນ້ອງລິຄິດຮ້ອງເພງໂຊເພງໜຶ່ງ. ນ້ອງລິຄິດຢາກຮ້ອງເພງຫຍັງ? ບໍ່ຢາກໄດ້ຍິນຂອງໄອໂອລາແບກອ້າຍ. ໂທ ໄອໂອລາແບກອ້າຍເລີຍເນາະ. ເປັນເພງທີ່ ຮ້ອງຍາກເຕີບເນາະ. ສະນັ້ນມື້ນີ້ນ້ອງລິຂິດຈະມາໂຊເດີ ແຕ່ຖ້າວ່າມັກຮັກກັບນ້ອງລິຂິດ ຢາກໂຫວດໃຫ້ນ້ອງກ່ອນກໍໄດ້ເດີ ຫຼືວ່າຢາກຈະຊື້ນ້ຳຊ່ວຍນ້ອງ ຊື້ໄດ້ເດີ ເພາະວ່ານ້ອງຂາຍໄດ້ເທົ່າໃດ ນ້ອງກໍຈະໄດ້ເງິນນຳເດີ ບໍ່ໄດ້ວ່າຊິແມ່ນແຕ່ອ້າຍຕົ້ນໄດ້ເນາະ ອ້າຍກໍຊິແບ່ງຄ່າແຮງຄ່າຂາຍໃຫ້ນ້ອງໄປນຳເນາະ ເປັນທຶນການສຶກສາບໍ ໄປ ກໍເປັນອາຊີບໜຶ່ງເນາະ ເປັນພາດທາມເນາະ ເປັນນັກຮ້ອງແດ່ ມາຂາຍເຄື່ອງນຳແດ່. ສະນັ້ນລິຂິດໂຊເລີຍມື້ນີ້ ເຊີນຂຶ້ນເວທີ ປາບຊຽນ. ອັນນີ້ເປັນຄົນທຳອິດທີ່ມາໂຊເນາະ ອາດຈະເວົ້າວ່າເປັນແຂກຮັບເຊີນ ແຕ່ບໍ່ແມ່ນເປັນຜູ້ແຂ່ງຂັນເນາະ ກັບເພງບໍ່ຢາກໄດ້ຍິນຂອງສິນລະປິນ ແບລັກອາຍ ຈະເປັນຄືແນວໃດເນາະ ຖືກໃຈຫຼືບໍ່ ຜ່ານຫຼືບໍ່ຜ່ານ ໃນການທີ່ຈະມາເປັນພິທີກອນຄູ່ບໍ ຫຼືວ່າຈະເປັນອິນຟລູເອນເຊີ ຫຼືວ່າຈະເປັນນັກຮ້ອງ ກໍຕ້ອງຂຶ້ນກັບທ່ານຜູ້ຊົມແລ້ວເນາະ. ຕອນນີ້ເຮົາໄປຟັງສຽງເພງກັນກ່ອນ ແລ້ວມາພົບກັບຜູ້ແຂ່ງຂັນຫຼາຍໆຄົນທີ່ລໍຖ້າຢູ່ນີ້ແລ້ວເດີ. ກົດໄລກົດແຊໄປເດີ ສຳລັບຜູ້ໃດທີ່ເຂົ້າມາໃນຕອນນີ້ ແລະກະຊິອ່ານຄອມເມັນເດີ. ຖ້າວ່າຢາກໃຫ້ຄະແນນ ຢາກເອັຟຄະແນນໃຫ້ໃຜ ສາມາດບອກໄດ້ເລີຍເນາະ ຍ້ອນຫຼັງກໍໄດ້ເດີຂອງແຕ່ລະຄົນ. ຕອນນີ້ ຈົ່ງນັດໃຫ້ຂ້ອຍມາເຈີເຈົ້າ ເຈົ້າບອກມີເລື່ອງສຳຄັນຢາກຈະເວົ້າ ໃຫ້ຂ້ອຍຟັງ ເປັນເລື່ອງກ່ຽວກັບຄວາມຫຼັງ ມັນເປັນອະດີດ ແລະຄິດວ່າຂ້ອຍກໍຮູ້ດີ. ຈຶ່ງບໍ່ຈຳເປັນຕ້ອງມາຢ້ຳເລື່ອງພວກນັ້ນ ບໍ່ຕ້ອງໄປຂຸດໄປຄົ້ນມັນຂຶ້ນມາ ບໍ່ຕ້ອງມາອະທິບາຍ ບໍ່ຢາກໄດ້ຍິນ ບໍ່ຢາກຈະຟັງ ບໍ່ຢາກຮັບຮູ້ ພໍແລ້ວພໍ ບໍ່ຢາກໄດ້ຍິນເຈົ້າເຄີຍຮັກໃຜ ບໍ່ຢາກຮັບຟັງເຄີຍເປັນຂອງຄົນອື່ນ ສິ້ນໃຈ ຢາກຈະຟັງພຽງເຈົ້າຮັກຂ້ອຍເທົ່ານັ້ນພໍ ເລື່ອງອື່ນບໍ່ສຳຄັນ ທີ່ເຈົ້າເຄີຍຮັກໃຜກໍຊ່າງມັນ ແລະຈົ່ງຟັງ ຂ້ອຍຈະຮັບທຸກຢ່າງທີ່ເປັນເຈົ້າ. ຈຶ່ງບໍ່ຈຳເປັນຕ້ອງມາຢ້ຳເລື່ອງພວກນັ້ນ ບໍ່ຕ້ອງໄປຂຸດໄປຄົ້ນມັນຂຶ້ນມາ ບໍ່ຕ້ອງມາອະທິບາຍ ບໍ່ຢາກໄດ້ຍິນ ບໍ່ຢາກຈະຟັງ ບໍ່ຢາກຮັບຮູ້ ພໍແລ້ວພໍ ບໍ່ຢາກໄດ້ຍິນເຈົ້າເຄີຍຮັກໃຜ ບໍ່ຢາກຮັບຟັງເຄີຍເປັນຂອງຄົນອື່ນ ສິ້ນໃຈ ຢາກຈະຟັງພຽງເຈົ້າຮັກຂ້ອຍເທົ່ານັ້ນພໍ ເລື່ອງອື່ນບໍ່ສຳຄັນ ທີ່ເຈົ້າເຄີຍຮັກໃຜກໍຊ່າງມັນ ແລະຈົ່ງຟັງ ຂ້ອຍຈະຮັບທຸກຢ່າງທີ່ເປັນເຈົ້າ ບໍ່ຢາກໄດ້ຍິນເຈົ້າເຄີຍຮັກໃຜ ບໍ່ຢາກຮັບຟັງເຄີຍເປັນຂອງຄົນອື່ນ ສິ້ນໃຈ ຢາກຈະຟັງພຽງເຈົ້າຮັກຂ້ອຍເທົ່ານັ້ນພໍ ເລື່ອງອື່ນບໍ່ສຳຄັນ ທີ່ເຈົ້າເຄີຍຮັກໃຜກໍຊ່າງມັນ ແລະຈົ່ງຟັງ ຂ້ອຍຈະຮັບທຸກຢ່າງທີ່ເປັນເຈົ້າ. ຂອບໃຈ. ໄດ້ໃຊ້ເຕັກນິກເນາະ ນັກຮ້ອງທັງຫຼາຍວ່າຊິເຮັດແນວໃດ ໄມຈຶ່ງຊິບໍ່ນັ້ນເນາະ. ມັນຈະເປັນເຕັກນິກຂອງການຈັບໄມເນາະ ເວລາຈັບໄມເຮັດຈັ່ງໃດຈະບໍ່ໃຫ້ມັນ ດັງເນາະ ມັນຈະມີເຕັກນິກຂອງມັນໜ້ອຍໜຶ່ງເນາະ. ຖ້າວ່າເຈີເຫດການແນວນີ້ເນາະ ຜູ້ໃດມີຂໍ້ຄິດເຫັນແນວໃດກໍຊ່ອຍແນະນຳໄດ້ເນາະ. ແຕ່ວ່າເມື່ອກີ້ນ້ອງລິຂິດເພິ່ນມາໂຊຊື່ໆເດີ ເພິ່ນບໍ່ໄດ້ມາປະກວດເນາະ. ສະນັ້ນສາມາດທີ່ຈະຄອມເມັນແມ່ນຫຍັງກໍໄດ້ເນາະ ຫຼືວ່າຈະໃຫ້ກຳລັງໃຈນ້ອງກໍໄດ້ເນາະ. ແຕ່ຖ້າວ່າໃນອະນາຄົດ ບາງເທື່ອນ້ອງກໍອາດຈະເຂົ້າມາເປັນຜູ້ໜຶ່ງທີ່ຢູ່ໝາຍເລກຂອງພວກເຮົາກໍແລ້ວກັນເນາະ. ແລ້ວກໍຝາກເພິ່ນໄວ້ຢູ່ໃນອ້ອມອົກອ້ອມໃຈ. ລືມເອົາມາຢູ່ເປັນພິທີກອນນຳເລີຍເນາະ ໄປຮອດໃສແລ້ວເດ. ຕອນນີ້ເຮົາມາຮູ້ຈັກກັບໝາຍເລກຕໍ່ໄປກັນດີກວ່າເນາະ ທີ່ຈະເຂົ້າມາປະກວດໃນການແຂ່ງຂັນ. ມີມ່ວນຫຼາຍ ມ່ວນຫຼາຍ ພອນປະດິດເນາະ ລອງອ່ານຢູ່ນີ້ເນາະ. ມີນ້ອງພອນເຂົ້າມາແລ້ວ ນ້ອງພອນ ນ້ອງພອນ TK002 ແມ່ນບໍ່? ເພິ່ນວ່າແຊໃຫ້ແລ້ວເດີ ແມ່ນຫຍັງ? ໝູ່ນ້ອງເອັຟນຳເດີ 20 ແພັກ ໂຫວດໃຫ້ TK002. ອ້າວ ໂຫວດໃຫ້ຕົວເອງເນາະ ໝູ່ເດ້ເນາະ. ໂອເຄ ໄປແລ້ວເນາະ 20 ແພັກ. ໂອເຄ ຜູ້ໃດຢາກໂຫວດໃຫ້ຜູ້ໃດກໍສາມາດເວົ້າໄດ້ເດີເນາະ. ຕອນນີ້ນ້ອງພອນ ນ້ອງພອນນີ້ ດຽວຄະແນນຕົວນີ້ຊິໄລ່ໃນຕອນຕໍ່ໄປເນາະ. ເພິ່ນກະແບບວ່າບໍ່ມາ ແຕ່ວ່າເພິ່ນເຮັດຂາຍດຸຫຼາຍເນາະ ສຳລັບສາວພອນເຮົາ. ແຕ່ວ່າເຊື່ອບໍ່ ຍັງບໍ່ມີເພງປານນີ້ເນາະ ມາຂາຍແບບເປັນເພງຈົບເພງປານນີ້ເດີ. ເຈົ້າຕ້ອງໄປຮຽນຮ້ອງເພງມາເດີ ຍັງບໍ່ມາຮ້ອງປານນີ້. ຕອນນີ້ເນາະ ສຳລັບຜູ້ໃດທີ່ວ່າຢາກຈະສະໝັກເຂົ້າຮ່ວມໂຄງການ ຫຼືວ່າລາຍການຂອງພວກເຮົາ ກໍຢ່າລືມເດີ ເຮົາເປີດຮັບຢູ່ທາງເພຈ TK Entertainment ເນາະ ມາແບບນີ້ແຫຼະເນາະ. ຕໍ່ໄປເຮົາມາພົບກັບຜູ້ທຳອິດກັນດີກວ່າ ສຳລັບມື້ນີ້ ໝາຍເລກໃດ ຂໍເຊີນເລີຍ TK013. ສະບາຍດີ. ເວົ້າດັງໆເດີ ແນະນຳຕົນເອງແດ່. ໂດຍ ສະບາຍດີທຸກຄົນທີ່ເຂົ້າມາເບິ່ງເນາະ. ນ້ອງເອງມີຊື່ວ່າ ທ້າວພອນປະດິດ ໄຊເກາະສີເນາະ, ຊື່ຫຼິ້ນຊື່ກຸນເຕີເນາະ, ກະປັດຈຸບັນເປັນນັກສຶກສາຢູ່ ມຊ ເນາະ ປີສຸດທ້າຍ. ກະວ່າມີເຮັດບົດ ມີບົດໂຄງການແດ່ ແລ້ວກະຫຼາຍຢ່າງເນາະ, ມີເວລາວ່າງກະເລີຍມາເອັນຈອຍກັບໄອ້ຕົ້ນນຳເນາະ TK ຊາວລາວເນາະ. ຊຸດກ່ອນກະໄປແຂ່ງຮ້ອງເພງ ລາຍການຮ້ອງເພງຕາມລ່າຝັນເນາະ, ກະໄດ້ມາເຈີກັບອ້າຍ ແລ້ວກະ ແມ່ນ ລາວຊວນມາ ແລ້ວກະມີຄົນຮູ້ຈັກແດ່ ແລ້ວກະທາງສະຕູດິໂອ. ເຈົ້າເນາະ ຊວນມາ ອຸ້ຍ ຮ້ອງມ່ວນແບບນີ້ຕ້ອງມາຢາມລາຍການເຮົາແດ່ເນາະ. ມື້ນີ້ນ້ອງ ເມື່ອກີ້ເວົ້າກັນ ອັນຊື່ຫຼິ້ນແມ່ນຫຍັງ ບໍ່ແນະນຳເດ້ເມື່ອກີ້ ກຸນເຕີແມ່ນບໍ່? ກຸນເຕີ ກຸນເຕີເນາະ ເດ້ ຊື່ເພິ່ນນະ ກຸນເຕີ ຫຼືວ່າ TK013 ເນາະ. ມື້ນີ້ນ້ອງຊິເອົາເພງຫຍັງມາຮ້ອງມື້ນີ້? ໃສ່ໃຈໄດ້ແຕ່ມອງຂອງ GX2 ເນາະ ຫຼືວ່າອ້າຍຮັກເພິ່ນກະ ພີເຈ ລີໂນ ເນາະ. ໂດຍ ເປັນແນວໃດກະມາຕິດຕາມຮັບຟັງກັນນຳກັນເລີຍ. ຕົວນີ້ບໍ່? ໃສ່ໃຈໄດ້ແຕ່ມອງລີ ຕົວນີ້ບໍ່? ເພາະວ່າເມື່ອກີ້ອັນເຮົາກະຄືຊ້ອມໆກັນຢູ່ເນາະ ແລ້ວບໍ່ຮູ້ວ່າ ແມ່ນ ຕົວນີ້ເນາະ. ຕົວນີ້ເພງນີ້ໄດ້ລະ ເບິ່ງເຮົາເປີດຟັງນີ້ເນາະ. ສຳລັບກຸນເຕີກະຄືເຂົ້າໃຈກະຕິກາເຮົາເນາະ. ເອົາ ກ່ອນທີ່ຈະຮ້ອງນີ້ຢາກໃຫ້ອ້ອນຜູ້ຊົມແດ່ວ່າ ໂອ້ ຕອນນ້ອງຮ້ອງຫັ້ນນະ ໂຫວດໃຫ້ນ້ອງແດ່ເດີ ໃຫ້ໄຂ່ນ້ອງແຕກແດ່. 1 ຄະແນນ 2 ຄະແນນກະດີເດີ. ເອັຟ ຊື້ນ້ຳຊື້ໄນຊ່ອຍເດີ ຫຼືວ່າຖ້າບໍ່ຢາກຊື້ນ້ຳກະ ມື້ນີ້ເຮົາມີຜະລິດຕະພັນໃໝ່ມາແນະນຳສະເໜີ ຢາດົມ ດົມເລີຍ ມີແຮງເນາະ ຄັກໆ ຜະລິດຕະພັນໃໝ່ເດີ ຂອງນ້ອງອິນຟູ ເຮົາຫາຊິມາສະໝັກ 2 ອາທິດກ່ອນ ອອກໄປມີແບຣນຂອງຕົວເອງຮຽບຮ້ອຍແລ້ວເນາະ ເປັນຢາດົມຈັນທະວົງເນາະ ຂອງນ້ອງຍັນ ຍັນເນາະ. ເພິ່ນຫັ້ນວ່າເອົາມາໃຫ້ໄອ້ຕົ້ນດົມກ່ອນ ເຮັດວຽກຄົງຊິເມື່ອຍເນາະ ຍັງບໍ່ໄດ້ມາຊ່ອຍ ດົມກ່ອນເນາະ. ກ່ອງເທົ່າໃດ ດຽວຊິຖາມລາຄາໃຫ້ເດີ ຕອນນີ້ເພິ່ນເອົາມາຝາກທີມງານເຮົາສອງກ່ອງກ່ອນ ດຽວຊິເປີດໂຕຢ່າງເປັນທາງການວ່າຊັ້ນຊະ. ໂອ້ ບໍ່ມາຊ້ຳເນາະ. ເອົາ ຜູ້ໃດຢາກໄດ້ຢາດົມກະເອັຟເຂົ້າມາ. ອາກາດມື້ນີ້ຄືວ່າຮ້ອນເນາະ ຍາມຮ້ອນໄປແລ້ວເນາະ. ດຽວຊິໃຫ້ນ້ອງຮ້ອງ ບໍ່ມີຫຍັງເວົ້າອີກແລ້ວບໍ? ຕຽມຮ້ອງຢ່າງດຽວ. ບໍ່ໂຄສະນາຫຍັງຫຼາຍ ຕ້ອງຂາຍເຄື່ອງເດີ ເພິ່ນໜຶ່ງເດີ. ດຽວນ້ອງຈັນທະວົງໄປຕຽມໂຕກ່ອນ. ດຽວມາອີກ ມາພົບກັບຄົນຕໍ່ໄປກັນເລີຍ ເຮົາຊິສຳພາດຍາວກັນໄປເລີຍເນາະ. ນ້ອງເຈແປນ ສົ່ງມາແຕ່ຍີ່ປຸ່ນເດີ ອັນນີ້ເດີ. ເປັນຈັ່ງໃດນ້ອງເຈແປນ? ມາສຳພາດກັນກ່ອນ. ສະບາຍດີ. ສະບາຍດີ. ອັນນີ້ນ້ອງເຈແປນ ອັນນີ້ກໍເຄີຍຜ່ານມາຫຼາຍເວທີເຕີບເນາະ. ແນະນຳ ທ່ານຜູ້ຊົມທຸກໆທ່ານເນາະ ເຈົ້າ ທີ່ກຳລັງຊົມເພຈຂອງ TK ຊາວລາວຢູ່ເນາະ. ນ້ອງຊື່ວ່າເຈແປນ ເຂັມທະວີໄຊເນາະ. ບ້ານເກີດເມືອງນອນກະຢູ່ທາງພຸ້ນແຫຼະ ຊຳເໜືອຊຳເຕີພຸ້ນແຫຼະ. ມື້ນີ້ກະ ມີໂອກາດເນາະ ໄດ້ມາຮ້ອງເພງກັບອ້າຍຕົ້ນອີກເທື່ອໜຶ່ງເນາະ. ເຈົ້າ. ເພາະເຄີຍປະກວດ ຕອນນັ້ນກະປະກວດຢູ່ລັດຟ້າ. ລັດຟ້າກໍເຄີຍປະກວດບໍ່? ນັ້ນແຫຼະ ລັດຟ້າພາສ້າງຝັນ ເປັນແນວໃດ? ຮອດຝັນບໍ່? ຕອນນັ້ນກໍໄດ້ເຂົ້າຮອບຢູ່. ຮອບເທົ່າໃດ? ທັອບ 20 ທັອບ 10? ປະມານ 10 ບໍ່? ປະມານ 10 ເນາະ. ແລ້ວກໍອີກ ລ່າສຸດແມ່ນລາຍການໜຶ່ງກໍແມ່ນ ເງົາສຽງ. ເພິ່ນຮ້ອງເພງອາຈານບຸນເກີດ ຄືເພິ່ນຢູ່ທັອບ 5 ພຸ້ນເດີ. ສາມາດຕິດຕາມໄດ້ທາງເຟສບຸກກໍໄດ້ເນາະ ຫຼືວ່າຕິກຕັອກກໍໄດ້ເນາະ. ຕິກຕັອກຕອນນີ້ກໍມີຄົນຕິດຕາມຢູ່ 8000 ປາຍ. ໂອ້ ເພາະວ່າອາດຈະລົງຄລິບກ່ຽວກັບນັກຮຽນແດ່ ຫຼືວ່າຄລິບກ່ຽວກັບຕະຫຼົກແດ່ຕ່າງໆ ແລ້ວກໍຂາຍເຄື່ອງນຳ. ຂາຍເຄື່ອງນຳອີກແມ່ນບໍ່? ນັ້ນແຫຼະ. ໂອ້ຍ ມາດີເດີ. ເຟສບຸກແມ່ນພາສາອັງກິດ JJ JJ ແປນ ແລ້ວກໍເຂັມທະວີໄຊ. JJ ແປນ ເຂັມທະວີໄຊ. ດຽວທຸກຄົນຈະມີໂປຣໄຟລ໌ຂຶ້ນຢູ່ກ້ອງຄອມເມັນຕອນນັ້ນເນາະ. ເຂົາເຈົ້າເອີ້ນວ່າຕິກຕັອກ ຕິກຕັອກ JP 282. ດຽວແຕ່ລະຜູ້ໃດຢາກຕິດຕາມນັກຮ້ອງໃນມື້ນີ້ເນາະ ເຮົາຈະຕັດຄລິບຮ້ອງເພງຂອງແຕ່ລະຄົນຫັ້ນລົງເພຈຂອງເຮົາເນາະ ເພື່ອໃຫ້ໄປກົດໄລກົດແຊ ຫຼືວ່າຈະເອັຟເຄື່ອງ ຢາກເອັຟຢູ່ຫັ້ນໄດ້ເລີຍ ແລ້ວນ້ອງໆເພິ່ນຈະໄປຕອບຄອມເມັນ ແລ້ວຜູ້ໃດຢາກຈະຕຳໜິຕິຊົມກໍຢູ່ຫັ້ນໄດ້ເລີຍ ແລ້ວເຮົາຈະເຮັດ ເຮົາຈະຖິ້ມ ເພິ່ນເອີ້ນວ່າທີ່ຊື່ເຟສບຸກກັບຊື່ຕິກຕັອກໃຫ້ຕິດຕາມນຳເນາະ. ເພາະວ່າມາໃນເທື່ອນີ້ກໍຄື ກໍວ່າແຫຼະ ເປັນແຕ່ຄົນປີ້ງ ຢາກເປັນຄົນດັງແດ່ບັດນີ້ເນາະ ເພິ່ນວ່ານະເນາະ. ສະນັ້ນໃຫ້ນ້ອງເຈແປນໄປຕຽມໂຕເດີ ຕຽມໄປຮ້ອງເພງເປັນຄົນທີສອງເນາະ. ກ່ອນຊິໄປຂໍຂາຍ ຈັດດູ ເອົາ ອ້າຍຊິເວົ້າດັງເບິ່ງ. ນ້ຳເນາະ ເປັນສິ່ງທີ່ວ່າເຮົາຂາດບໍ່ໄດ້ທຸກມື້ ແມ່ນວ່າເຮົາກິນທຸກມື້ເລີຍເນາະ ນ້ຳດື່ມເນາະ ເຮົາກິນທຸກມື້ບໍ່ຂາດ. ຖ້າເຮົາຊື້ໄວ້ນະ ນ້ຳນີ້ນະ ບໍ່ມີບູດມີເນົ່າແນ່ນອນ ເພາະວ່າເຮົາກິນທຸກໆມື້. ສະນັ້ນຜູ້ໃດຢາກເປັນກຳລັງໃຈໃຫ້ເນາະ ກະເອັຟນ້ຳນຳແດ່ເດີ ຈັກແພັກສອງແພັກເນາະ ເພື່ອວ່າເປັນກຳລັງໃຈ ຫຼືວ່າກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ. ແນ່ນອນເນາະ ຢ່າລືມກ່ອນໄປຕ້ອງດື່ມນ້ຳກ່ອນ ແລ້ວກະຊິດື່ມນ້ຳ ຫຼືຊິດົມຢາ? ອາກາດຮ້ອນນີ້ກໍຄູ່ກັນໄປເລີຍ. ຮູ້ສຶກວ່າຕ້ອງຂາຍດີແຫຼະ ເພາະວ່າຄືດົມເນາະ ດົມຢາຕະຫຼອດເລີຍ. ຕອນນີ້ກໍຄືວ່າໃຫ້ນ້ອງເພິ່ນໄດ້ກິນນ້ຳກິນໃນກ່ອນເນາະ ເຮົາຈະມາຮູ້ອີກຄົນໜຶ່ງເລີຍ ແລ້ວເຮົາຈຶ່ງຊິໄປຟັງສາມເພງລວດກັນເລີຍ. ໝາຍເລກຕໍ່ໄປທີ່ຖັດຈາກຕົນຄົນນີ້ແມ່ນໝາຍເລກໃດ? ມາແລ້ວເນາະ ພັກຜ່ອນກ່ອນເດີ ດຽວລຳຍາວເລີຍເນາະ ມາ. ນີ້ ສະບາຍດີ ສະບາຍດີ. ເປັນຈັ່ງໃດມາຈັ່ງໃດ ແນະນຳຕົວເອງຢ່າງເປັນທາງການບາດໜຶ່ງ. ຈັດໄປເລີຍ. ນ້ອງມີຊື່ວ່າ ຊື່ຫຼິ້ນຊື່ສອນ ອິນທະລາດ ຊື່ແທ້ຊື່ໄມທອງ ອິນທະລາດ. ບ້ານເກີດເມືອງນອນແມ່ນຢູ່ຊຳເໜືອ. ຊຳເໜືອອີກ. ຮູ້ຈັກກັນບໍ່ກັບຄົນເມື່ອກີ້? ບໍ່. ບໍ່ຮູ້. ຊຳເໜືອໄດ້ກັບຊຳເໜືອໄດ້ ໄອ້ດອນຍິ້ມຫົວອີໆ ໄທຊຳເໜືອນີ້ມາຫຼາຍເລີຍເນາະ. ແຕ່ວ່າມາຢູ່ວຽງຈັນນີ້ດົນແລ້ວບໍ່? ມາຢູ່ປີ 2013. 2013 ແລ້ວ. ໂດຍ ແລ້ວປະຫວັດຂອງອັນໄອ້ສອນເນາະ ນ້ອງສອນຊະເນາະ ເຄີຍກ່ຽວກັບການປະກວດນີ້ເຄີຍຜ່ານຫຍັງມາບໍ່? ເຄີຍ. ເຈົ້າ. ແຕ່ວ່າທຸກມື້ນີ້ກໍຮັບສະໝັກງານຫຼິ້ນທົ່ວໄປ. ໂອ້ ເປັນ ໂດຍ ເປັນນັກຮ້ອງທົ່ວໄປບໍ່? ແມ່ນ ເຄີຍໄປປະກວດຢູ່ມິນິໄທແລນເທື່ອໜຶ່ງ ຢູ່ສາລະວັນ. ໂອ້ ບໍ່ໄດ້. ນີ້ ແຕ່ກໍມີປະສົບການຜ່ານເວທີລະດັບປະເທດມາແລ້ວເດີ ອາຈານສອນເດີ ອາຈານເຈແປນວ່າຈັ່ງໃດ? ແລ້ວກະບໍ່ໄດ້ກໍບໍ່ເປັນຫຍັງເນາະ ມາເວທີນີ້ເຮົາກະຖືວ່າເປັນເວທີທີ່ປະກວດທີ່ແຕກຕ່າງ ແຂ່ງກັບຕົວເອງເດີ. ໂດຍ ນ້ອງສອນເນາະ ມື້ນີ້ຈະເອົາເພງຫຍັງມາຮ້ອງປະກວດ? ຄິດຮອດສາວຈຸດຊຳ. ນີ້ ເອົາເພງພື້ນບ້ານທາງບ້ານເລີຍ. ເອົາບ້ານຫົວພັນອີກຕະຫຼອດເລີຍ ເພງນີ້ນີ້ເພງຂາຍດີຂະໜາດເລີຍເນາະ ທີ່ຜ່ານມາກໍມີຫຼາຍຄົນເອົາມາຮ້ອງເນາະ ກໍເປັນຄົນຫົວພັນເລີຍເນາະ ເປັນເພງທີ່ດັງເລີຍເນາະ ຊຶ່ງເປັນຕົ້ນສະບັບຮ້ອງແມ່ນອ້າຍຄຳຜ່ານເນາະ. ແມ່ນ ເນາະ ອັນນີ້ກໍເປັນ ແລ້ວກໍປະພັນໂດຍອາຈານ ສ. ສີເມືອງຊອງເນາະ. ເຮົາກໍຕ້ອງຂໍອະນຸຍາດເອົາເພງເພິ່ນມາຂັບຮ້ອງ ເປັນເພງທີ່ມ່ວນ ຫຼາຍໆຄົນອັນນັ້ນ. ບັດນີ້ມາເວົ້າເລື່ອງການຮ້ອງເພງ ກໍເຄີຍມາຫຼາຍໆແລ້ວ ດຽວນີ້ຮັບຮ້ອງເພງທົ່ວໄປບໍ່ ຍາມບັດນີ້? ມັນ ແຕ່ວ່າມີກໍຊ່ວງໃດທັນກໍເຂົ້າໄປ ເພາະວ່າທຸກມື້ນີ້ຍັງເຮັດຢູ່ບໍລິສັດເພດສະດັບ ເປັນການຕະຫຼາດ. ກ່ຽວກັບຄ້າຂາຍບໍ່? ແມ່ນ ສິນຄ້າຈະເປັນພວກໂຕປັບອາກາດໃນເພຈ ເປັນບີໄນຫັ້ນນະ. ເທື່ອໜ້າວ່າໃຫ້ອ້າຍຂາຍນຳ. ໂດຍ ໂດຍ ໂດຍ. ເຮົາຂາຍເຄື່ອງ ເຮົາຂາຍທຸກຢ່າງ ຮ້ານເຮົາຂາຍທຸກຢ່າງເດີ ຂາຍເອົາເປີເຊັນ ບໍ່ແມ່ນຫຍັງດອກ. ເພາະວ່າຫົວໜ້າກໍຊອບແບບນີ້ແຫຼະ. ໂດຍ ໂດຍ ເນາະ ເອົາມາລົມກັນເນາະ. ໂດຍ ໂດຍ ບາງເທື່ອລາງວັນທີໜຶ່ງໄດ້ແອເມືອໃສ່ຫ້ອງນີ້ຊັ້ນ ເພິ່ນສະໜັບສະໜູນຊັ້ນລະເນາະ. ຕອນນີ້ດົມຢາໄປກ່ອນ ອ້າຍຕົ້ນເພິ່ນວ່າອາກາດຄືວ່າຮ້ອນໆເນາະ. ເອົາ ເປີດພັດລົມເປີດແອໃສ່ເດີ. ຕອນນີ້ ສະນັ້ນໃຫ້ໜຸ່ມສອນໄປຕຽມໂຕເນາະ. ສະນັ້ນ ເອົາລະ ສາມໝາຍເລກນີ້ຕຽມໄວ້ເລີຍເນາະ. ນ້ອງກູເຕີ ຂຶ້ນເທິງເວທີເລີຍ. ຕຽມ ເຮົາຊິຟັງສາມເພງຊ້ອນເລີຍ ແລ້ວຫຼັງນັ້ນເຮົາຍັງຈະມາພົບກັນອີກ. ເຈົ້າ ເຈົ້າ ຈະມາພົບກັນອີກເດີ ໃນສາມສຽງຮ້ອງຂອງພວກເຮົາເນາະ. ຍັງອີກຈັກຄົນທີ່ກຳລັງຈະມາເລື້ອຍໆເນາະ. ກຳລັງດຸເດືອດເດີ ຜູ້ໃດພິມເນາະ ກົດໄລກົດແຊໃຫ້ກຳລັງໃຈໄດ້ເດີ. ດຽວອ້າຍຕົ້ນມາຕອບຄຳຖາມໃຫ້ ຕອບແຮງໃຈໃຫ້ວ່າເປັນຈັ່ງໃດ. ຕອນນີ້ກໍຮູ້ໄປແລ້ວສາມໝາຍເລກ ມີຜູ້ໃດແດ່ເນາະ. ມາຈາກນະຄອນຫຼວງໜຶ່ງ ມາຈາກແຂວງຫົວພັນສອງຄົນ. ເປັນຈັ່ງໃດເນາະ ໃສ່ໃຈໄດ້ ໃສ່ມອງໄດ້ທັງຕາ ໃສ່ໃຈອ້າຍນີ້ນາ ຊິພານ້ອງຊິໄປກິນແກງໜໍ່ໄມ້ເດີ. ແຕ່ມື້ນີ້ບໍ່ມີແກງໜໍ່ໄມ້ ແຕ່ມາແພັກຊື້ເຄື່ອງ ຊື້ນ້ຳຊ່ວຍຫຼາຍໄດ້ເດີ. ເພື່ອໂຫວດຄະແນນເປັນຄະແນນໃຫ້ກັນ ຊ່ວຍກັນແດ່ເດີ. ເຈົ້າໃຫ້ມັນທັງໃຈ ທັງທີ່ກໍຮູ້ວ່າເຈົ້ານັ້ນຕ້ອງມີນ້ຳຕາ ມື້ໃດເຈົ້າເຈັບ ມື້ນັ້ນຫັນກັບມາ ເພາະວ່າເຂົານັ້ນເຮັດໃຫ້ເຈົ້າຕ້ອງເສຍໃຈ. ຮ້ອງໃສ່ກັນມາ ມາຮັກກັບອ້າຍຄົນນີ້ ຈະບໍ່ເຮັດໃຫ້ເສຍໃຈ ຈະຮັກສາໄວ້ແບບນີ້ແຫຼະ ຮັກເຈົ້າເລື້ອຍໄປ ຂໍສັນຍາ ຈະບໍ່ເຮັດໃຫ້ເຈັບຄືກັບຄົນເກົ່າ. ຮ້ອງໃສ່ກັນມາ ຟັງເອົາໄວ້ ໃສ່ໃຈໄດ້ແຕ່ມອງ ໃສ່ມອງໄດ້ທັງຕາ ໃສ່ໃຈອ້າຍນີ້ນາ ຊິພາໄປກິນແກງໜໍ່ໄມ້ ຊິພາໄປລ້ຽງຄວາຍ ແລະຂີ່ລົດໄຖນາ ແລະອ້າຍຂໍສັນຍາວ່າຈະມີພຽງແຄ່ນ້ອງນາ ຖ້າເຈົ້າມາຮັກກັນ ຂໍສັນຍາຈະບໍ່ເຮັດໃຫ້ເຈົ້າມີນ້ຳຕາ ຈະບໍ່ເຮັດໃຫ້ເຈັບຄືກັບຄົນທີ່ຜ່ານມາ ຈະມີພຽງເຈົ້າຄົນດຽວຕະຫຼອດເລີຍ ຢາກໃຫ້ເຈົ້ານັ້ນຫັນມາແນມເບິ່ງ ຫັນມາແນມເບິ່ງ. ຫຼົງຮັກຄົນບໍ່ມີໃຈ ຈະຮັກໄປກໍເສຍໃຈຄືເກົ່າ. ຫຼົງຮັກຄົນທີ່ເຂົາບໍ່ຫົວຊາ ຈຶ່ງມີນ້ຳຕາເຂົາກໍບໍ່ສົນໃຈ. ກໍມີແຕ່ອ້າຍນີ້ແຫຼະທີ່ຄອຍເອົາໃຈ ອ້າຍນີ້ແຫຼະທີ່ຊ່ວຍເທກແຄເຈົ້າທຸກຢ່າງ ແລະກໍບໍ່ເຄີຍຈະຫ່າງໄກ ໃຫ້ເຈົ້ານັ້ນຕ້ອງເຫງົາໃຈ ຄອຍປອບເວລາເຈົ້າເສຍໃຈ. ແຄ່ຢາກໃຫ້ລືມເຂົາຄົນຄົນນັ້ນ ຄົນທີ່ເຮັດໃຫ້ເຈົ້າເຈັບຊ້ຳ ຢາກໃຫ້ລືມເລື່ອງໃນວັນນັ້ນ ຢາກໃຫ້ເຈົ້າບໍ່ມີນ້ຳຕາ ຖ້າຄົບກັບອ້າຍ ຂໍສັນຍາຈະບໍ່ເຮັດໃຫ້ເຈົ້າເສຍໃຈ. ຮ້ອງໃສ່ກັນມາ ມາຮັກກັບອ້າຍຄົນນີ້ ຈະບໍ່ເຮັດໃຫ້ເສຍໃຈ ຈະຮັກສາໄວ້ແບບນີ້ແຫຼະ ຮັກເຈົ້າເລື້ອຍໄປ ຂໍສັນຍາ ຈະບໍ່ເຮັດໃຫ້ເຈັບຄືກັບຄົນເກົ່າ. ເອົາມາ ຟັງເອົາວ່າ ຮ້ອງໃສ່ກັນມາ ໃສ່ໃຈໄດ້ແຕ່ມອງ ໃສ່ມອງໄດ້ທັງຕາ ໃສ່ໃຈອ້າຍນີ້ນາ ຊິພາໄປກິນແກງໜໍ່ໄມ້ ຊິພາໄປລ້ຽງຄວາຍ ແລະຂີ່ລົດໄຖນາ ແລະອ້າຍຂໍສັນຍາວ່າຈະມີພຽງແຄ່ນ້ອງນາ ຖ້າເຈົ້າມາຮັກກັນ ຈະບໍ່ເຮັດໃຫ້ເຈົ້າ ຈະບໍ່ເຮັດໃຫ້ເຈັບຄືກັບຄົນທີ່ຜ່ານມາ ຈ ຈະມີພຽງເຈົ້າຄົນດຽວຕະຫຼອດເລີຍ. ຢາກໃຫ້ເຈົ້າໃສ່ໃຈໄດ້ທັງມອງ ໃສ່ມອງໄດ້ທັງຕາ ໃສ່ໃຈອ້າຍນີ້ນາ ຊິພາໄປກິນແກງໜໍ່ໄມ້ ຊິພາໄປລ້ຽງຄວາຍ ແລະ ຂີ່ລົດໄຖນາ ແລະ ອ້າຍຂໍສັນຍາວ່າຈະມີພຽງແຄ່ນ້ອງນັ້ນ ຖ້າເຈົ້າມາຫາກັນ. ຂໍສັນຍາຈະບໍ່ເຮັດໃຫ້ເຈົ້າມີນ້ຳຕາ ຈະບໍ່ເຮັດໃຫ້ເຈັບຄືກັບຄົນທີ່ຜ່ານມາ ຈະມີພຽງເຈົ້າຄົນດຽວຕະຫຼອດເລີຍ. ຢາກໃຫ້ເຈົ້ານັ້ນຫັນມາແນມກັນ. ຫົວອົກໜຸ່ມລາວ ຄິດເຖິງສາວຢູ່ເມືອງຂອນແກ່ນ ຄວາມມັກຂ້າມພົມແດນ ໃຈອ້າຍແສນທໍລະມານ ຢາກເຫັນໃບໜ້າ ຢາກເວົ້າຈາກັບນ້ອງທຸກວັນ ເຖິງເຮົາຢູ່ຫ່າງໄກກັນ ແຕ່ໃຈມຸ່ງໝັ້ນກັບສາວຂອນແກ່ນ ສາວຖິ່ນອີສານ ຄືນວັນຝັນເຖິງອ້າຍບໍ່ ຄິດເຖິງອ້າຍຢູ່ບໍ່ນໍ ໃຈຈົດຈ່ອກັບສາວຂອນແກ່ນ ທ່ຽວງານວັນນັ້ນ ສຸກສັນມີນ້ອງຄວງແຂນ ອ້າຍໜຸ່ມລາວສາວເມືອງຂອນແກ່ນ ທ່ຽວງານດ້ວຍຄວາມສຸກໃຈ ມື້ສະຫຼອງງານໄໝຜູກສ່ຽວປີໜ້າ ຢ່າລືມໂທຫາ ຕາມສັນຍາທີ່ນັດໝາຍໄວ້ ຖ້າອ້າຍຮູ້ຂ່າວ ກໍຈະຟ້າວຂຶ້ນລົດໄວໆ ມຸ່ງສູ່ຖິ່ນດອກຄູນສະໄຫວ ຫາຂວັນໃຈສາວເມືອງຂອນແກ່ນ ສາວຖິ່ນຊຽງແຄນ ແດນດອກຄູນແຫ່ງເມືອງອີສານ ຂໍໃຫ້ຮັກຍືນນານ ຢ່າລືມກັນເດີສາວຂອນແກ່ນ ຄວາມຫວັງໝາຍໄວ້ ຫວັງເປັນເຂີຍດອກຄູນຊຽງແຄນ ໃຫ້ຮັກກັນແໜ້ນໆ ເມືອງຂອນແກ່ນເດີນາງ. ມື້ສະຫຼອງງານໄໝຜູກສ່ຽວປີໜ້າ ຢ່າລືມໂທຫາ ຕາມສັນຍາທີ່ນັດໝາຍໄວ້ ຖ້າອ້າຍຮູ້ຂ່າວ ກໍຈະຟ້າວຂຶ້ນລົດໄວໆ ມຸ່ງສູ່ຖິ່ນດອກຄູນສະໄຫວ ຫາຂວັນໃຈສາວເມືອງຂອນແກ່ນ ສາວຖິ່ນຊຽງແຄນ ແດນດອກຄູນແຫ່ງເມືອງອີສານ ຂໍໃຫ້ຮັກຍືນນານ ຢ່າລືມກັນເດີສາວຂອນແກ່ນ ຄວາມຫວັງໝາຍໄວ້ ຫວັງເປັນເຂີຍດອກຄູນຊຽງແຄນ ໃຫ້ຮັກກັນແໜ້ນໆ ເມືອງຂອນແກ່ນເດີນາງ. ຫຼາຍປີຈາກໄປ ຄິດຮອດບໍ່ຫາຍ ນ້ອງສາວຈູຊຳ ຄິດຮອດສາວໂພນຄຳ ສາວໂພໄຊ ຊຳເໜືອຂາວຜ່ອງ ໄມວອນຢູ່ບ້ານພັນໄຊ ໄມຕີບ້ານນາທອງຈອງ ນາທອງສາວງາມແກ້ມມອງ ຍັງສຸກສົມປອງທຸກຄົນບໍ່ນາ ຄິດຮອດແກ້ວຕາ ຈຶ່ງຖາມເຂົ້າມາບໍ່ແມ່ນທະເລ ຢາກຂໍມານັ່ງແຍງ ສາວສີແພງໄມທອງນ້ອງຫຼ້າ ໃສເນສາວບ້ານມີສຸກ ຢ່າໃຫ້ອ້າຍທຸກຊອກຫາ ໜ້າວຽງນັດກັນເທື່ອໜ້າ ຈະມາຢ້ຽມຢາມ ແມ່ກິນເຂົ້າງ່າຍ ບ້ານນາລິ້ວ ຢູ່ຊ່ອງໂສກລຽບຝັ່ງນ້ຳຊຳ ເຫັນສາວລົງອາບນ້ຳ ໃຕ້ຜ້າສີຄາມຍາມບ່າຍ ຈັນຕົກລີຄຳນ້ຳຊຳ ນ້ອງຍັງບິນນ້ຳໃສ່ອ້າຍ ສາວຂາດເມືອງພັນຮ້ອງມາໃສ່ ຢ່າລືມເດີອ້າຍ ນ້ອງສາວຫົວພັນ ກ່ອນຈາກນ້ອງໄປ ເອີ້ນສັ່ງຂວັນໃຈ ຂໍລາກ່ອນນາ ບໍ່ດົນອ້າຍຈະກັບມາ ໜ້າສະກາງຢ່າລືມຄຳໝັ້ນ ສາວໜ້າໜອງບົວຂັບມອງ ນ້ອງຂັບສົ່ງອ້າຍຄືນນັ້ນ ເຖິງແມ່ນຫຼາຍປີພົ້ນຜ່ານ ສຳນຽງນ້ອງນັ້ນອ້າຍຍັງບໍ່ລືມ. ບ້ານນາລິ້ວ ຢູ່ຊ່ອງໂສກລຽບຝັ່ງນ້ຳຊຳ ເຫັນສາວລົງອາບນ້ຳ ໃຕ້ຜ້າສີຄາມຍາມບ່າຍ ຈັນສົ່ງລີຄຳນ້ຳຊຳ ນ້ອງຍັງບິນນ້ຳໃສ່ອ້າຍ ສາວຂາດເມືອງພັນຮ້ອງມາໃສ່ ຢ່າລືມເດີອ້າຍ ນ້ອງສາວຫົວພັນ ກ່ອນຈາກນ້ອງໄປ ເອີ້ນສັ່ງຂວັນໃຈ ຂໍລາກ່ອນນາ ບໍ່ດົນອ້າຍຈະກັບມາ ໜ້າສະກາງຢ່າລືມຄຳໝັ້ນ ສາວໜ້າໜອງບົວຂັບມອງ ນ້ອງຂັບສົ່ງອ້າຍຄືນນັ້ນ ເຖິງແມ່ນຫຼາຍປີພົ້ນຜ່ານ ສຳນຽງນ້ອງນັ້ນອ້າຍຍັງບໍ່ລືມ. ຂໍຂອບໃຈ.